ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຕອນເຮົາກໍຈະມາຊົມວິວທີ່ຫ້ວຍຈ້າງເນາະ ເບິ່ງເນາະ ຄັກຂະໜາດເລີຍ. ອັນນີ້ແມ່ນເຂົ້າໄຮ່ເຂົາເນາະ ອັນນັ້ນແມ່ນທົ່ງນາເນາະ ຈະປະມານນີ້. ເບິ່ງເລີຍ ວິວຄັກຂະໜາດພີ່ນ້ອງ ບັນຍາກາດຍາມເຊົ້າເດີ. ເບິ່ງເນາະພີ່ນ້ອງ ມີທັງທົ່ງນາ ແລ້ວກໍໄຮ່ຕ່າງໆເນາະ ຢູ່ລຽບຫ້ວຍຈ້າງຄືກັນ ປະມານນີ້. ສ່ວນໃຫຍ່ເປັນທົ່ງນາເນາະ ລ່ອງນີ້ໄປເປັນທົ່ງນາຫ້ວຍຈ້າງເນາະ ສ່ວນກໍເປັນເຂົ້າໄຮ່ເນາະ ເລີຍວ່າຊັ້ນ ຈະປະມານນີ້. ດຽວລອບນີ້ເຮົາໄປຊົມວິວທາງໄຮ່ເນາະ ໄປເບິ່ງທີ່ໄຮ່ວ່າຊັ້ນ. ໂອ້ ກໍກາງຕາມວັດເນາະພີ່ນ້ອງ ສ່ວນນັ້ນເປັນຖຽງໄຮ່ເຂົາເນາະ. ປະມານນີ້ ແມ່ນເຮັດຕະໝອດບໍ່ນີ້ນະ ປະມານນີ້ ພີ່ນ້ອງເອີຍ. ໂອ້ ໄຮ່ກາງຕາມວັດເນາະພີ່ນ້ອງເນາະ ເຂົ້າໄຮ່ເຂົາກໍງາມເລີຍ. ມີພູຜາປ່າໄມ້ເນາະ ມີໄຮ່ມີຫຍັງ ສ່ວນຢູ່ພຸ້ນມັນເຫັນຫັ້ນ ມັນ ໂຕນີ້ແມ່ນເສັ້ນທາງເນາະ ແລ້ວກໍເປັນພູຜາປ່າໄມ້ ມາຕາມຫ້ວຍຈ້າງເນາະ ຢູ່ບ້ານນ້ຳເງິນ ເມືອງນ້ຳງອກ ແຂວງອຸດົມໄຊ. ມັນກໍເປັນທົ່ງນາ ສ່ວນເປັນໄຮ່ ຫັ້ນກໍຖຽງໄຮ່ເນາະ ເນາະ ທາງນັ້ນກໍມີພູຜາປ່າໄມ້ ບໍ່ທຳມະດາເນາະພີ່ນ້ອງ. ວິວບັນຍາກາດຍາມເຊົ້າເດີພີ່ນ້ອງເອີຍ. ຊ່ວງນີ້ກໍຍາມໄຮ່ຍາມນາຄືວ່ານັ້ນແຫຼະພີ່ນ້ອງ. ໄປເບິ່ງຖຽງໄຮ່ເຂົາເລີຍນະ ເຮົາຈະໄປເບິ່ງຖຽງໄຮ່ເຂົາເນາະ. ຖຽງໄຮ່ຖຽງນາເອີຍ ບໍ່ແມ່ນເດີ ຖຽງໄຮ່ເດີອັນນີ້ນະ. ປະມານນີ້ ອອກແບບມາບໍ່ທຳມະດາເລີຍເນາະພີ່ນ້ອງ. ປະມານນີ້ ອັນນັ້ນກໍອາດຈະແມ່ນສວນຂວາເຂົາເນາະ. ໂອ້ ເນາະ ພູຜາປ່າໄມ້ ແຖວໆ ກໍບໍ່ທຳມະດາເລີຍເນາະພີ່ນ້ອງ. ເປັນຖຽງໄຮ່ເຂົາຄືວ່ານັ້ນແຫຼະ. ອັນນີ້ແມ່ນບັນຍາກາດຍາມເຊົ້າເນາະ ບັນຍາກາດຍາມເຊົ້າ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ ຂໍຂອບໃຈຫຼາຍໆທີ່ຮັບຊົມ.